ຈະດີຫຼືບໍ່ ຖ້າເທຣດເດີມີເຄື່ອງມືທີ່ດີທີ່ສຸດ, ສາມາດບອກຈຸດເຂົ້າ ແລະ ຈຸດອອກໄດ້ແບບແມ່ນຍຳ, ພ້ອມທ້າຍຄລິບແຈກ EA ຟຣີສຳລັບໃຜທີ່ບໍ່ມີເວລາເທຣດ. ກຣາບສະບາຍດີພີ່ນ້ອງຊາວລາວ, ຕ້ອນຮັບເຂົ້າສູ່ການແນະນຳການເທຣດ Forex ເບື້ອງຕົ້ນນະ. ສຳລັບໃນມື້ນີ້ເຮົາຈະມາແນະນຳກ່ຽວກັບການຖອນເງິນໃນສາມຂັ້ນຕອນທີ່ງ່າຍໆ ສະດວກສະບາຍຈາກທາງ World Trade ນັ້ນເອງນະ. ໃຜທີ່ເທຣດໂບຣກເກີຂອງ World Trade ນີ້ ແນະນຳການຖອນເງິນໃນສາມຂັ້ນຕອນທີ່ງ່າຍໆ ແລະ ສະດວກສະບາຍເນາະ. ຂັ້ນຕອນທຳອິດເລີຍ ເຂົ້າສູ່ເວັບ ກໍຄືພິມ lao.worldtrade.com. ຖ້າຫາກວ່າເຂົ້າມາໃນໜ້ານີ້ແລ້ວນະ ເຂົ້າມາທີ່ບັນຊີສ່ວນໂຕເນາະ. ຖ້າຫາກວ່າເຂົ້າບັນຊີສ່ວນໂຕ ພຽງແຕ່ພິມອີເມວໃສ່ນະ ອີເມວໃສ່ ລະຫັດຜ່ານຂອງເຮົາໃສ່ໄປນະ ລະຫັດຜ່ານແມ່ນຫຍັງ ຫຼືວ່າໃຜທີ່ເຂົ້າສູ່ Facebook ເຂົ້າສູ່ Google ສາມາດເຂົ້າຜ່ານຕົວນີ້ໄດ້ເນາະ. ເຂົ້າສູ່ລະບົບມາຮຽບຮ້ອຍ ຫຼັງຈາກທີ່ເຂົ້າສູ່ລະບົບມາຮຽບຮ້ອຍແລ້ວເນາະ ເຮົາຈະເຫັນໜ້າຕ່າງບັນຊີໂດຍລວມຂອງເຮົາວ່າມີເງິນທັງໝົດເທົ່າໃດ ແລະ ໃນການຖອນເງິນເຂົ້າໄປເມນູເງິນສົດນີ້ເນາະ ແລ້ວກະດຳເນີນການທາງດ້ານການເງິນ. ສາມຂັ້ນຕອນງ່າຍໆ ໜຶ່ງກໍຄືຂໍ້ມູນພື້ນຖານ, ການຢືນຢັນ ແລະກະການຊຳລະເງິນ. ເຮົາຈະຝາກເງິນ ຫຼື ເຮົາຈະຖອນເງິນ ສາມາດເຮັດໄດ້ຢູ່ໃນໜ້ານີ້ໄດ້ເນາະ. ຖ້າຫາກວ່າໃຜທີ່ຕ້ອງການຢາກຈະຖອນເງິນ ກໍພຽງແຕ່ປະເພດການເຮັດທຸລະກຳ ການຖອນເງິນ ການຖອນເງິນເນາະ ໃຫ້ເຮົາເລືອກວ່າຕຳແໜ່ງທີ່ຈະຖອນນະ ສາມາດເລືອກບັນຊີການຖອນເງິນໄດ້ ແລະກະບ່ອນທີ່ຈະລົງທະບຽນ ກໍຄືການທີ່ເຮົາເລືອກບັນຊີການຖອນເງິນເນາະ ວ່າຖອນເຂົ້າບັນຊີໃດນະ. ບັນຊີຕອນນີ້ຈະເປັນບັນຊີລາວນະ ບັນຊີລາວຂອງ BCL ຂອງເຮົານັ້ນເອງ. ກະເປົາເງິນກໍຄືເລກບັນຊີ ຖອນເງິນເຂົ້າເລກບັນຊີໃດ ຈະເປັນເງິນກີບເນາະ. ຖ້າຫາກວ່າບ່ອນນີ້ໃຜທີ່ບໍ່ທັນຂຶ້ນເທື່ອ ໃຫ້ໄປຕັ້ງຄ່ານະ ຕັ້ງຄ່າຢູ່ບ່ອນນີ້ກໍໄດ້ ຫຼືວ່າຕັ້ງຄ່າຢູ່ໂປຣໄຟນີ້ກໍໄດ້ນະ ການຕັ້ງຄ່ານີ້ເລີຍ ຕັ້ງຄ່າ ແລ້ວກໍປະເພດການ ຕົວນີ້ຈ່າຍເງິນ ນີ້ແມ່ນແບບການຈ່າຍເງິນນະ. ໃຜທີ່ບໍ່ມີກໍສາມາດເພີ່ມຕື່ມກັນໄດ້ນະ ເພີ່ມຕື່ມກໍຄືການເລືອກວ່າຕົວນີ້ນະ ແລ້ວກໍໃສ່ສະກຸນເງິນ ກະກີບ ຫຼືວ່າໂດລາຫຍັງຕ່າງໆ. ຕົວນີ້ຈະມີໃຫ້ເລືອກແຕ່ກີບຢ່າງດຽວເນາະ. ໃສ່ໝາຍເລກບັນຊີທະນາຄານການຄ້າຂອງເຮົາ, ໃສ່ຊື່ທະນາຄານໃຫ້ມັນກົງກັນເນາະ, ຊື່ສາຂາທະນາຄານທີ່ເຮົາໄດ້ໄປເປີດບັນຊີນີ້ຢູ່ໃສ, ສາຂາໃດ, ຊື່ນາມສະກຸນນະ ໃຫ້ກົງກັນເນາະ ກັບບັນຊີທະນາຄານຂອງເຮົາ. ຢ່າຜິດແມ່ນແຕ່ຊື່ດຽວ ຕົວອັກສອນດຽວກໍບໍ່ໄດ້ເນາະ. ອັນນີ້ເປັນຄວາມລະອຽດອ່ອນເນາະ ໃນການທີ່ຈະຖອນເງິນ ໂອນເງິນນັ້ນເອງນະ. ອັນນີ້ຕ້ອງກອກໃຫ້ຄົບຖ້ວນ ກອກໃຫ້ລະອຽດເນາະ ຕົວນີ້ເນາະ. ຜ່ານໄປເນາະ ຖ້າຫາກວ່າກອກແລ້ວກໍເພີ່ມຕື່ມ, ຖ້າຫາກວ່າເພີ່ມຕື່ມແລ້ວ ມັນຈະຢູ່ໃນສ່ວນນີ້ ການດຳເນີນການທາງດ້ານການເງິນ. ຫຼັງຈາກເຂົ້າມາໃນໜ້ານີ້ແລ້ວເນາະ ເຂົ້າປະເພດການເຮັດທຸລະກຳ ປະເພດການເຮັດທຸລະກຳເນາະ ການຖອນເງິນໃນນີ້ ສາມຂັ້ນຕອນທີ່ງ່າຍໆນະ ເລືອກຕຳແໜ່ງໄປ ເລືອກບັນຊີນະ ເລືອກທະນາຄານການຄ້າເຮົາເນາະ ແລ້ວກໍຈຳນວນເງິນ ສາມາດພິມກັນໄດ້ວ່າຈະຖອນ 100 ເພິ່ນຈະມີການຄຳນວນໃຫ້ອັດຕະໂນມັດ. ຕອນນີ້ 100 ໂດລາເນາະ ຖືກຢູ່ 890,000 ໃນນີ້ນະ ເຮົາຈະໄດ້ຖອນໝົດເລີຍນະ 165 ໂດລາ. ເຮັດຕໍ່ໄປ ນີ້ຈະໃຫ້ເຮົາກວດສອບລາຍລະອຽດເພີ່ມຕື່ມວ່າຖືກຕ້ອງແລ້ວຫຼືບໍ່ເນາະ. ຖ້າຖືກຕ້ອງແລ້ວກໍດຳເນີນການຕໍ່ໄປໄດ້ເລີຍ. ແລະ ສຳລັບຂັ້ນຕອນນີ້ໃຫ້ເຮົາໄປເບິ່ງຢູ່ອີເມວທີ່ເຮົາສະໝັກບັນຊີຕົວນີ້ເນາະ ກໍຄືອີເມວຕົວນີ້ແຫຼະເນາະ ສະໝັກ ເພາະວ່າລະຫັດການຢືນຢັນນີ້ຈະຖືກສົ່ງໄປຢູ່ທີ່ອີເມວເນາະ ເປັນສີ່ຕົວເລກນັ້ນເອງ. ໃຫ້ເຮົາເຂົ້າໄປທີ່ອີເມວຂອງເຮົາ. ນີ້ກໍເປັນລະຫັດໂຕທີ່ເຮົາສັ່ງຖອນເງິນເນາະ ຕົວນີ້ເລີຍທີ່ເຮົາສາມາດກອກໄປໄດ້ເນາະ ຈະມີອາຍຸພຽງແຕ່ 30 ນາທີເທົ່ານັ້ນ. ຢ່າລືມນະ ມາກວດເບິ່ງອີເມວ ຖ້າວ່າໃຜທີ່ບໍ່ເຫັນໂຕນີ້ເນາະ ສາມາດເຂົ້າໄປເບິ່ງໃນສ່ວນຕ່າງໆໄດ້. ໂອເຄ ເຮັດຕໍ່ໄປໄດ້ເລີຍ. ແລະ ນີ້ກໍເປັນການທີ່ສຳເລັດຮຽບຮ້ອຍແລ້ວເນາະ ໃນການທີ່ເຮົາຖອນເງິນຈາກບັນຊີເທຣດ ຈາກທາງໂບຣກເກີ World Trade ນັ້ນເອງນະ. ພຽງແຕ່ລໍຖ້າເງິນເຂົ້າບັນຊີຂອງເຮົາເນາະ ບັນຊີທະນາຄານທີ່ເຮົານີ້ໄດ້ກອກໄປ ໃນເບື້ອງຕົ້ນເນາະ, ພຽງແຕ່ລໍຖ້າ ຢ່າໃຈຮ້ອນເນາະ, ແລ້ວພົບກັນໃນ EP ຕໍ່ໄປ. ກ່ອນຈາກລາກັນໄປ, ຂໍແນະນຳຄອດສອນອອນລາຍ ສາມາດຫຼິ້ນສັ້ນໄດ້, ຫຼິ້ນຍາວໄດ້, ເປີດແບບອໍໂຕ້ໄດ້, ສັ່ງການປິດອໍໂຕ້ທັງໝົດໃນປຸ່ມດຽວໄດ້, ສາມາດຕັ້ງລະບົບສູ່ຂ່າວໄດ້. ການຮຽນແບບນີ້ຕ້ອງຮຽນ 2 ມື້ຈຶ່ງຈົບຫຼັກສູດ, ໃຊ້ໄດ້ທັງສອງບັນຊີ, ອາຍຸການໃຊ້ງານແມ່ນ 1 ປີ, ພ້ອມແຈກລະບົບອໍໂຕ້ຣັນ ທຶນ 100 ໂດລາຂຶ້ນໄປ, ໃຊ້ແບບບໍ່ມີໝົດອາຍຸ. Every time. Or. Your hands are always like this.